ສະບາຍດີ. ມື້ນີ້ເນາະ ເຮົາມາເບິ່ງເວັບອີກຕົວໜຶ່ງທີ່ເຄີຍໄດ້ອະທິບາຍໄປແລ້ວເນາະ. ມັນເປັນເວັບສ່ຽງລົງທຶນເນາະ, ສ່ຽງລົງທຶນ. ບໍ່ແມ່ນເວັບທີ່ວ່າ 100% ທີ່ວ່າເຮົາຈະບໍ່ມີຄວາມສ່ຽງເນາະ. ທຸກຢ່າງມັນມີຄວາມສ່ຽງຢູ່ແລ້ວ, ແຕ່ອັນນີ້ຈະເປັນເວັບສ່ຽງລົງທຶນ. ແລ້ວຂ້າພະເຈົ້າຈະມາອະທິບາຍເລື່ອງທີ່ມີບາງຄົນເຂົາຖາມມາວ່າ ແລ້ວເຂົາເປັນມືໃໝ່ບໍ່ຮູ້ລົງເນາະ, ແລ້ວກໍຈະອະທິບາຍໃຫ້ຕາມຄວາມສ່ຽງຂອງເຂົາທີ່ເຂົາສາມາດຍອມຮັບໄດ້. ແຕ່ເວັບນີ້ ແລ້ວຈະບໍ່ອະທິບາຍເລື່ອງຄວາມສ່ຽງຫຼາຍແລ້ວເນາະ, ເພາະວ່າທຸກຄົນກໍເຄີຍຕົກໄປແລ້ວ, ຕົກເປັນເຫຍື່ອໄປແລ້ວ, ອາດຈະເວລາທີ່ໃຜລົງສ່ຳໃດກໍລົງ, ບໍ່ລົງກໍຕາມໃຈຕົວເອງເນາະ. ແລ້ວຕາມທີ່ຂ້າພະເຈົ້າເຄີຍລົງໄປແລ້ວກໍຍັງໄດ້ຄືເກົ່າເນາະ. ແລ້ວຕອນນີ້ເຮົາມາເບິ່ງຂັ້ນຕອນການລົງທະບຽນກ່ອນ. ຕອນນີ້ເຂົາມີໂປຣໂມຊັນດ້ວຍນະ. ເລື່ອງທີ່ມີໂປຣໂມຊັນນີ້ຄືເລື່ອງທີ່ມີຄວາມສ່ຽງ, ແຕ່ບອກໃຫ້ທຸກຄົນຮູ້ໄປກ່ອນ, ແຕ່ຄົນທີ່ມັກສ່ຽງເລື່ອງນີ້ກໍບໍ່ເປັນຫຍັງເນາະ. ແຕ່ຈະຂໍອະທິບາຍໃຫ້ຄົນທີ່ມັກສ່ຽງ ແລ້ວກໍມັກແບບນີ້ເທົ່ານັ້ນ ແລ້ວກໍຍອມຮັບການລົງທຶນແບບນີ້ເທົ່ານັ້ນ. ແລ້ວຄົນທີ່ບໍ່ມັກແມ່ນບໍ່ເປັນຫຍັງ, ບໍ່ເບິ່ງບໍ່ລົງກໍບໍ່ເປັນຫຍັງເນາະ. ອັນນີ້ເພາະວ່າທຸກຢ່າງເຮົາລົງໄປແລ້ວກໍມັນເປັນເງິນເປັນຄຳ. ເວລາທີ່ເຮົາມາຮອດໜ້ານີ້ ເຮົາຄລິກໄປທີ່ນີ້ເນາະ, ມັນຈະມີສອງແຖບ ຖ້າຢູ່ໃນໂທລະສັບ ຖ້າຢູ່ໃນ PC ເນາະ. ຕອນນີ້ວັນທີ 12 ເດືອນ 10 ປີ 2019 ເນາະ. ເວັບຕົວນີ້ເປີດໄດ້ເກືອບປີໜຶ່ງລະກໍວ່າໄດ້ເນາະ, 300 ປາຍ. ເຮົາມາເບິ່ງທີ່ນີ້ ແຕ່ຂ້າພະເຈົ້າກໍລົງໄປແລ້ວ, ຂ້າພະເຈົ້າລົງໄປ 100 ຫຼຽນ, ແຕ່ຕອນນີ້ໄດ້ທຶນໝົດລະ. ເວລາມາຮອດຂັ້ນຕອນນີ້ ເຮົາກໍຄລິກໄປ, ຖ້າເຮົາມີບັນຊີແລ້ວຄລິກໄປທີ່ນີ້ sign in ເນາະ. ແຕ່ວ່າເຮົາຍັງບໍ່ທັນມີ ແມ່ນເຮົາໄປທີ່ registration ນະ, ເຮົາຄລິກໄປທີ່ນີ້ ແລ້ວມັນຈະມີແຖບໃຫ້ເຮົາເນາະ. ແລ້ວເຮົາໄປນີ້ ຄືໄປໃສ່ຊື່ເນາະ, ຊື່ທີ່ເຮົາຕ້ອງການ log in ນີ້, ຊື່ ແຕ່ວ່າຊື່ຂ້ອຍໃສ່ເປັນແຈັກເນາະ, ເປັນ ໜຶ່ງ ສອງ ສາມ ໂອເຄ. ເຮົາໃສ່ຈັ່ງໃດກໍໄດ້. ແລ້ວເຮົາໃສ່ອີເມວຂອງເຮົາ, ເຮົາຈະໃສ່ແນວໃດກໍໄດ້ເນາະ. ເຮົາຈະໃສ່ວ່າເປັນ VPS ໂອເຄ VPS for coin ເນາະ ກໍໄດ້. ແລ້ວຕອນນີ້ເຮົາໃສ່ພາສເວີດເນາະ, ເຮົາໃສ່ພາສເວີດວ່າ ເຮົາຈະໃສ່ແນວໃດກໍໄດ້ເນາະ. ໃສ່ຄືເກົ່າຕົວເທິງເດີ້. ແລ້ວອັນນີ້ຄືການຍອມຮັບເນາະ, agree with the user agreement, read ນະ. ແລ້ວອັນນີ້ຄືເຮົາໃສ່ເນາະ, ເຮົາໃສ່ຕົວເລກນີ້ໃສ່, ຕົວເລກນີ້ເອົາເຂົ້າໄປໃສ່ບລັອກນີ້ເນາະ. 6320 ເນາະ, ແລ້ວ register ເລີຍ register. ແຕ່ເຂົາວ່າອະໄລ ນີ້ ອໍ ມັນຜິດໄປນະ, ເຮົາຍັງບໍ່ຕິກຕົວນີ້. ຕ້ອງຕິກຕົວນັ້ນ. ຄລິກເຂົ້າໄປ ແລ້ວມັນຈະໂອເຄໃຫ້ເຮົາ. ນີ້ພາສເວີດ ສະແດງວ່າເຮົາພິມຕົວນີ້ມັນບໍ່ຖືກນະ, ມັນບໍ່ຄືກັນ, ຕົວເທິງນີ້ກັບຕົວລຸ່ມບໍ່ຄືກັນ, ມັນກໍບໍ່ຜ່ານຄືກັນນະ. ຕອນນີ້ຜ່ານແນ່ນອນເນາະ, 6331 ຕົວເລກນີ້ຈະປ່ຽນຕະຫຼອດເນາະ. ຄລິກເຂົ້າໄປ. Success ເນາະ, ໄດ້ລະ. ເວລາທີ່ໄດ້ແລ້ວ ເຮົາສາມາດມາໃສ່ນີ້ໄດ້ເນາະ, ເຮົາມາລັອກອິນນີ້ໄດ້ເລີຍ ໜຶ່ງ ສອງ ສາມ ໂອເຄເນາະ. ພິມພາສເວີດໃສ່ ແລ້ວລັອກອິນ. ແລ້ວລັອກອິນເຂົ້າເນາະ. ທຸກຄົນຖ້າເວລາມາຮອດນີ້ ເວລາທີ່ເຮົາລົງໄປແລ້ວ ເຮົາຈະໄດ້ຮັບ free mining ເນາະ. ເຮົາເຂົ້າໄປທີ່ mining ເນາະ. ຖ້າເຮົາຍັງບໍ່ທັນຝາກເງິນ ເຮົາກໍເຂົ້າໄປທີ່ mining ເພາະວ່າເຮົາໄດ້ຢູ່ທີ່ 84 ເນາະ. ຖ້າເຮົາເອົາສະກຸນເງິນໃດກໍຢ່າ ກໍຕາມ ໄດ້ 81 ເມກາແຮັກເນາະ. ແລ້ວເຮົາກໍຄລິກໄປທີ່ນີ້ ແລ້ວເຮົາໄປເລື່ອນຕົວໃດກໍໄດ້. ເຮົາຕ້ອງເລື່ອນ installed power ເນາະ ເພາະວ່າມັນໄດ້ຟຣີແລ້ວ ເຮົາກໍຕ້ອງໄປ install. ແລ້ວຕອນນີ້ຂ້າພະເຈົ້າຈະແນະນຳໄປຕົວນີ້ ມັນຈະໄດ້ໄວກວ່າຊັ້ນເນາະ. ຄົນຕ່າງປະເທດເຂົາກໍເວົ້າຈັ່ງຊັ້ນ. ແລ້ວເວລາທີ່ຂ້າພະເຈົ້າຄລິກໄປນີ້ແລ້ວ ມັນຈະຂຶ້ນອອໂຕ້ໃຫ້ເຮົາ. ຄລິກໃຫ້ມັນຈຳເດີ ຄລິກໃຫ້ມັນຈຳປຸບ ນີ້ ມັນຈະແລ່ນໃຫ້ເຮົານະ. ເວລາມັນຂຶ້ນນະ ແລ້ວເຮົາໄປເບິ່ງມັນແລ່ນເນາະ. ນີ້ ຕອນນີ້ເຮົາໄດ້ລະ ເຮົາບໍ່ຕ້ອງຫວນຂຶ້ນລົງມາ ເຮົາຕ້ອງຫວນໃຫ້ເປັນ 100% ເນາະ. ແລ້ວໄດ້ຢູ່ທີ່ 1% ຕໍ່ມື້ເນາະ. ແລ້ວເຮົາຢາກຮູ້ວ່າແພັກເກດໃດທີ່ໄດ້ສູງສຸດ. ໄປເບິ່ງຢູ່ໃສເນາະ ເມນູບໍ່? ຂ້າພະເຈົ້າຈະພາໄປເບິ່ງເນາະ ວ່າເຮົາໄປເບິ່ງຢູ່ໃສເຫັນວ່າໄດ້ ນານແລ້ວບໍ່ໄດ້ມາເບິ່ງ ມີແຕ່ຖອນເອົາ ຖອນເອົາ ແລ້ວບໍ່ໄດ້ມາເຊັກຕົວນີ້ນະ. ຊື້ໄປນີ້ ມັນຈະສູງສຸດຮອດ 3% ຕໍ່ມື້ເນາະ ແຕ່ມັນຂຶ້ນກັບແພັກເກດທີ່ເຮົາລົງໄປ. ເບິ່ງກ່ອນ. ແລ້ວເຮົາໄປເບິ່ງແພັກເກດ ແພັກເກດເນາະ. ຕຶບ ນີ້ໆໆ 1% ເນາະ 1% ຕໍ່ມື້ ແມ່ນເຮົາໄດ້ຢູ່ທີ່ ຖ້າແພັກເກດຕົວເມື່ອກີ້ຫັ້ນເນາະ 2 ເມກາແຮັກຂຶ້ນໄປເນາະ. ມັນຄືພາວເວີເດ້ ຕົວນີ້ນະ ມັນຄືພາວເວີ ເວລາທີ່ການຂຸດນັ້ນເຮົາຊື້ເນາະ ແຮງຂຸດຈາກເຂົາ. ແລ້ວຖ້າເຮົາມີເທົ່າໃດ? ມີ 200 ໄປຫາ 600 ເນາະ ຈະໄດ້ຢູ່ 1.2 ຫຼື 4. ຖ້າເຮົາມີເລີຍ ໄປຊື້ຕົວນີ້ເລີຍ ໄດ້ 1.8 ເນາະ. ຖ້າເຮົາຊື້ຮອດເທົ່ານີ້ 33,000 ເມກາແຮັກຕໍ່ວິນາທີເນາະ ເຮົາຈະໄດ້ຢູ່ 2% ຕໍ່ມື້. ຖ້າສູງສຸດ ອັນນີ້ຄື 200,000 ເມກາແຮັກ ຈະໄດ້ຢູ່ 3% ຕໍ່ມື້. ສະແດງວ່າເດືອນໜຶ່ງຈະໄດ້ຢູ່ 99% ປະມານ 90%. ແຕ່ຂ້າພະເຈົ້າພຽງແຕ່ເອົາປະມານຕົວໃດວະ ຄືຕົວນີ້ແຫຼະ ຊ່ວງນີ້ນະ ຂ້າພະເຈົ້າ ທຳອິດຂ້າພະເຈົ້າລົງໄປໄດ້ 1.2 ນະ ຂ້າພະເຈົ້າລົງໄປທີ່ 1.2% ຕໍ່ມື້. ແຕ່ຂ້າພະເຈົ້າລົງນານແລ້ວ ຂ້າພະເຈົ້າກໍໝູນ ໝູນ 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 ກໍເລີຍບໍ່ຖອນເລີຍ. ແຕ່ອັນນີ້ຄືຄວາມສ່ຽງທີ່ຂ້າພະເຈົ້າຮັບໄດ້ເນາະ. ຄົນອື່ນຖ້າຮັບບໍ່ໄດ້ກໍ ເຮົາກໍຖອນໃຫ້ໄດ້ກຳໄລ ໄດ້ຕົ້ນທຶນມາກ່ອນ ເຮົາຈຶ່ງໝູນໄປເນາະ. ແຕ່ວ່າບາງຄັ້ງເຮົາຍັງບໍ່ທັນໄດ້ກຳໄລ ມັນກໍໜີໄປແລ້ວ ເຮົາກໍບໍ່ໄດ້ ກໍວ່າໄດ້ເນາະ. ອັນເລື່ອງນີ້ມັນປາສະຈາກບໍ່ໄດ້ ເພາະວ່າມັນບໍ່ແມ່ນເຮົາເປັນຜູ້ເຮັດເອງເນາະ. ທຸກຢ່າງທີ່ເຮົາເຮັດເອງຍັງຂາດນະ, ສິ່ງທີ່ເຮົາປ່ອຍໃຫ້ເຂົາເຮັດຢູ່ ເຮົາກໍຈະປາສະຈາກບໍ່ໄດ້ວ່າມັນກາຣັນຕີວ່າໄດ້ 100% ຢ່າງດຽວນະ. ເຮົາຕ້ອງເອົາໃຫ້ໄດ້ຕົ້ນທຶນກ່ອນ. ຖ້າໃຜວ່າສ່ຽງໄດ້ ຖ້າມັນເສຍໄປກໍບໍ່ເປັນຫຍັງນັ້ນນະ, ເຮົາກໍໝູນຄືຂ້າພະເຈົ້າກໍໄດ້ເນາະ. ແຕ່ອັນນີ້ຂ້າພະເຈົ້າຮັບໄດ້ເນາະ, ຂ້າພະເຈົ້າກໍສ່ຽງໄປແລ້ວ ເປັນຫຍັງກໍ ຖ້າຈະໄດ້ນະ ເຮົາຈະປ່ອຍນານສ່ຳໃດກໍໄດ້. ຖ້າບໍ່ໄດ້ນີ້ ເຮົາລົງມື້ນີ້ ມື້ອື່ນເຂົາໜີແລ້ວກໍບໍ່ໄດ້ຄືກັນນັ້ນນະ. ຖ້າເລື່ອງນີ້ຂ້າພະເຈົ້າລົງໄປແລ້ວກໍມີແຕ່ສ່ຽງຢ່າງດຽວເນາະ. ແລ້ວຂ້າພະເຈົ້າຈະປ່ອຍໃຫ້ມັນເຖິງ 2% ນີ້ ຂ້າພະເຈົ້າຈຶ່ງຢຸດການໝູນເນາະ, ຢຸດການໝູນເນາະ. ຂ້າພະເຈົ້າໝູນໄປທຸກມື້ເນາະ ໝູນ ໝູນໄປ. ຕອນນີ້ແມ່ນມື້ດຽວຍັງບໍ່ທັນໄດ້ໝູນ ປະມານສີ່ຫ້າມື້ຫາຫົກເຈັດມື້ຈຶ່ງໄດ້ໝູນຄັ້ງໜຶ່ງ. ແຕ່ເວລາທີ່ມາຮອດນີ້ນະ ປະມານສອງມື້ສາມມື້ໄດ້ໝູນຄັ້ງໜຶ່ງແລ້ວ. ເວລາທີ່ຮອດຫົກນີ້ ມື້ໜຶ່ງໄດ້ລົງຕື່ມອີກ ເພາະວ່າໄດ້ກຳໄລມາ ກຳໄລກາຍເປັນທຶນນະ ກຳໄລກາຍເປັນທຶນ ເລື່ອງການໝູນ. ແລ້ວຂ້າພະເຈົ້າກໍໝູນ ໝູນ ແຕ່ຂ້າພະເຈົ້າລົງບໍ່ຫຼາຍເດີ ລົງພຽງ 100 ດຽວເນາະ. ແຕ່ເລື່ອງນີ້ກໍຂຶ້ນກັບການຍອມຮັບຂອງແຕ່ລະຄົນ ຄວາມສ່ຽງຂອງແຕ່ລະຄົນວ່າສາມາດຍອມຮັບໄດ້ສ່ຳໃດເນາະ. ເຮົາກໍລົງໄປຕາມທີ່ການຍອມຮັບຂອງເຮົາໄດ້ເນາະ. ຖ້າເຮົາບໍ່ມີເງິນ ບໍ່ຕ້ອງລົງຫຼາຍເນາະ. ຖ້າເຮົາວ່າ ລົງຫຼາຍກໍບໍ່ເປັນຫຍັງເນາະ ກໍຂຶ້ນກັບຕົວເຮົາເອງນີ້ແຫຼະ. ແລ້ວຂ້າພະເຈົ້າກໍໝູນ ໝູນ ຕອນນີ້ໃກ້ໆຊິຮອດ 1.8 ລະເນາະ. ຂ້າພະເຈົ້າໄດ້ຍັງອີກປະມານ 2000 ປາຍເນາະ ຮອດ 1.8% ນະຕອນນີ້. ແລ້ວກໍຕອນນີ້ເຮົາມາໄປເບິ່ງເນາະ ໂຕຂຶ້ນໄປນີ້ໃຫ້ທຸກຄົນເບິ່ງຕາມນີ້ ເພາະວ່າຂ້າພະເຈົ້າລົງແພັກເກດໂຕນີ້ ໂຕກາງ ໂຕທີສາມ ໂຕນີ້ເຂົາເຈົ້າຫາກໍ ເຈົ້າຂອງເວັບໄຊນີ້ ເຂົາຫາກໍເປີດມາໃໝ່ເນາະ ໂຕນີ້ເປີດມາໃໝ່ລ່າສຸດ ປະມານໜຶ່ງອາທິດນີ້ ມື້ວັນຈັນຜ່ານມາຫັ້ນເນາະ ເພື່ອວັນທີ 5 ວັນທີ 6 ຫັ້ນແຫຼະ ເຂົາເປີດມາເນາະ. ເພາະໂຕນີ້ມັນມີຮອດໂຕ K ນະ ແລ້ວຍັງໂຕ T ອີກ TH ຈະເປັນໂຕທີ່ມັນສູງທີ່ສຸດເນາະ. ແລ້ວເຮົາໄປເບິ່ງເນາະ ໄປເບິ່ງບັນຊີຂອງຂ້າພະເຈົ້າທີ່ໝູນໄປ ວ່າມັນໄດ້ຈັ່ງໃດຈັ່ງໃດ ຂ້າພະເຈົ້າໝູນແນວໃດແນວໃດໄປເນາະ. ເວລາທີ່ເຮົາໝູນນະ ຂ້າພະເຈົ້າຈະໄປຂໍແນະນຳເລື່ອງການໝູນເນາະ. ເວລາທີ່ເຮົາມາເບິ່ງໜ້ານີ້ ເຮົາກໍຄລິກໄປທີ່ Account ກ່ອນ. ທຸກຄັ້ງເວລາທີ່ເຮົາມີບັນຊີແລ້ວ ເວລາທີ່ເຮົາເຂົ້າມາ ລັອກອິນເຂົ້າມາ ມັນຈະອອກໜ້ານີ້ມາເນາະ. ໂຕນີ້ຄືກຳໄລຂອງເຮົາເນາະ ໂຕນີ້ມັນກຳລັງແລ່ນນີ້ນະ ນີ້ໄດ້ຟຣີເດີ ໂຕນີ້ໄດ້ຟຣີເນາະ. ແລ້ວຕອນນີ້ເຮົາໄປເບິ່ງ Mining Mining ນີ້ຄືເຮົາໄປເບິ່ງໂຕເລກທີ່ມັນກຳລັງແລ່ນນັ້ນ ວ່າເຮົາຂຸດຢູ່ແພັກເກດໂຕໃດນະ. ໂຕນີ້ຂ້າພະເຈົ້າບໍ່ໄດ້ຂຸດເນາະ ເຮົາເຂົ້າໂຕນີ້ນະ ຂ້າພະເຈົ້າມາຂຸດຢູ່ໃນແພັກເກດໂຕນີ້ ລົງຂັ້ນຕ່ຳຢູ່ທີ່ປະມານ 2 ດອນລາຂຶ້ນໄປເນາະ ແພັກເກດນີ້ ຕາມທີ່ຂ້າພະເຈົ້າເຄີຍລົງຄັ້ງທຳອິດເລີຍ ລົງໜ້ອຍເນາະ ແຕ່ວ່າເຮັດໄປເຮັດໄປແລ້ວກໍໝູນຂຶ້ນໄປ ແລ້ວກໍລົງບາດດຽວເປັນ 100 ຫຼຽນຂຶ້ນໄປອີກ ແລ້ວກໍໝູນຕະຫຼອດຫັ້ນນະ. ແລ້ວໂຕນີ້ກໍຄືກັນເດ້ ໂຕນີ້ຂ້າພະເຈົ້າບໍ່ລົງ ມັນເປັນສະກຸນເງິນທີ່ລາຄາສູງ ແລ້ວຂ້າພະເຈົ້າໄປເອົາດອກຄອຍມັນລາຄາຍັງຕ່ຳ ເພື່ອເກັບໄປເບິ່ງລາຄາມັນສູງຂຶ້ນ ເຮົາກໍຂາຍກໍໄດ້ກຳໄລຫຼາຍກວ່າຊັ້ນນະ ເພາະວ່າໂຕທີ່ລາຄາມັນຕ່ຳແມ່ນຂຶ້ນລົງມັນຈະໄວກວ່າເນາະ. ແຕ່ດອກຄອຍນີ້ມັນເປັນຫຼຽນທີ່ໝັ້ນຄົງຢູ່ແລ້ວເນາະ ເພາະວ່າເປັນຫຼຽນແມ່ ຖັດຈາກບິດຄອຍ ອີເທີຣຽມ ພວກລາຍຄອຍອັນນັ້ນມາເນາະ ມັນໝັ້ນຄົງກວ່າໂຕອື່ນ ໂຕນີ້ຈະບໍ່ລົ້ມລະລາຍເນາະ. ໂຕດອກຄອຍນີ້ນະ ລາຄາມັນຈະບໍ່ຫຼວງໜັກຄືອັນໂຕອື່ນທີ່ວ່າຢູ່ໆໄປລາຄາມັນຈະຫຼວງລົງລະລາຍຫັ້ນນະ. ແລ້ວຕອນນີ້ເວລາທີ່ເຮົາມາຮອດໜ້ານີ້ເນາະ ຖ້າເຮົາມີນະ ຖ້າເຮົາໄດ້ກຳໄລມາແລ້ວ ເຮົາຕ້ອງການໝູນ ເຮົາມາເບິ່ງໂຕນີ້ ໄດ້ກຳໄລ. ບາງຄັ້ງນີ້ເຮົາເຂົ້າມານີ້ ຖ້າເຮົາບໍ່ ຄືຍອດເຮົາຍັງຄືເກົ່າ ເຮົາຕ້ອງໄປຄລິກນີ້ ເພື່ອຄລິກຢູ່ທີ່ Personal Account ເພື່ອໃຫ້ມັນ refresh ໜ້າເພຈປັດຈຸບັນນີ້ແລ້ວ ມັນຈະເຫັນທັງໝົດໂຕທີ່ວ່າມັນ mining ຫຼືມັນຂຸດໄດ້ເທົ່າໃດເທົ່າໃດຫັ້ນເນາະ. ແລ້ວຖ້າເຮົາຢາກຕ້ອງການມາໝູນ ສຳລັບຄົນທີ່ສ່ຽງໄດ້ ໄດ້ກຳໄລມາກໍໝູນຕໍ່ ບໍ່ຕ້ອງຖອນ ໃຫ້ເວລາທີ່ເຂົ້າມາ ເຮົາມາເຂົ້າທີ່ Buy the Power ເນາະ ແລ້ວເຮົາເຂົ້າມາທີ່ນີ້ເນາະ ຖ້າເຮົາລົງແພັກເກດໃດ ເຮົາມາເບິ່ງແພັກເກດນັ້ນ ແພັກເກດນີ້ບໍ່ມີເນາະ ບໍ່ໄດ້ຫຼຽນຫຍັງ ເພາະບໍ່ໄດ້ລົງ ແຕ່ຂ້າພະເຈົ້າລົງແພັກເກດນີ້ ມາເບິ່ງໂຕນີ້ ແລ້ວເຮົາມາເບິ່ງນີ້ ເຮົາກໍຄລິກມາທີ່ນີ້ເນາະ ຖ້າລົງດອກຄອຍ ເຮົາກໍຄລິກມາ ເຮົາແມັດເບິ່ງ ໄດ້ເທົ່ານີ້ເນາະ ເທົ່ານີ້ຊັ້ນນະ. ແລ້ວກໍເລື່ອງນີ້ເປັນເລື່ອງງ່າຍໆເນາະ ລະໂຕນີ້ໄປກໍເຮັດຄືກັນ ປະຕິບັດຄືກັນຫັ້ນ. ຖ້າຄົນທີ່ສ່ຽງໄດ້ເນາະ ສ່ຽງໄດ້ສ່ຽງເສຍກໍມາສ່ຽງແບບທີ່ຂ້າພະເຈົ້າເວົ້ານີ້. ແຕ່ຖ້າຜູ້ໃດບໍ່ກ້ານີ້ ບໍ່ລົງກໍໄດ້ ຫຼືວ່າຈະເອົາເກັບເອົາຂອງຟຣີນີ້ໄປ ໄດ້ກໍຖອນ ບໍ່ໄດ້ກໍຢ່າ ນີ້ກໍໄດ້ຄືກັນ. ມັນບໍ່ເປັນການບັງຄັບຜູ້ໃດຜູ້ໜຶ່ງ ເພາະວ່າເງິນເປັນຂອງຕົວເອງ ແລ້ວບໍ່ມີໃຜມາຈົກອອກເນາະ. ແລ້ວເວລາທີ່ລັອກເອົາ ເຮົາເຂົ້າມາທີ່ນີ້ເນາະ ລັອກເອົາເຂົ້າມາທີ່ນີ້ ແລ້ວໄປເບິ່ງບັນຊີທີ່ຂ້າພະເຈົ້າລົງໄປຫັ້ນ ລົງທຶນໄປນັ້ນໄດ້ເທົ່າໃດ. ນີ້ ໄດ້ເທົ່ານີ້ເນາະ. ເວລາທີ່ອອກມາໜ້ານີ້ ມັນໄດ້ຈັ່ງຊີ້ເນາະ. ແລ້ວມາເບິ່ງ mining ເນາະ mining ນີ້ ໂຕທີ່ຂ້າພະເຈົ້າຈະແລ່ນຫຼາຍເລີຍເນາະ. ນາທີໜຶ່ງນີ້ໄດ້ປະມານຢູ່ 70 ປາຍດອກຄອຍ. ຂ້າພະເຈົ້າໝູນມາ ຕອນນີ້ 1.6% ລະ. ຕອນນັ້ນແມ່ນ 1.2%. ຂ້າພະເຈົ້າຍັງເຫຼືອທີ່ 2108.4593 ເມກາເນາະ ເມກາແຮັກ ແລ້ວຈະກາຍເປັນ 1.8% ຕໍ່ມື້ເນາະ. ອັນນີ້ ນີ້ມັນແລ່ນໂຕນີ້ເນາະ. ແລ້ວຂ້າພະເຈົ້າກໍໝູນທຸກມື້ເນາະ ໝູນທຸກມື້ ເພາະວ່າຂ້າພະເຈົ້າໝູນທຸກມື້ນີ້ ໄປບາຍໂຕນີ້ ຂ້າພະເຈົ້າກໍມາໝູນທຸກມື້ ຕອນນີ້ນະ ມື້ໜຶ່ງໝູນໄດ້ສອງຄັ້ງແລ້ວ. ຂ້າພະເຈົ້າໝູນໄດ້ສອງຄັ້ງ ຕອນເຊົ້າຄັ້ງໜຶ່ງ ຕອນແລງຄັ້ງໜຶ່ງ ເປັນສອງຄັ້ງ ແລ້ວມັນຈະໄວຂຶ້ນ. ເລື່ອງນີ້ກໍຂຶ້ນກັບຄວາມສ່ຽງຂອງແຕ່ລະຄົນ. ຖ້າໃຜວ່າກ້າສ່ຽງ ຢາກໝູນໃຫ້ມັນໄວຂຶ້ນ ເຮົາຕ້ອງໄດ້ເພີ່ມຍອດຂອງເຮົາ ຫຼືວ່າເຮົາລົງໃຫ້ມັນພໍໝູນທຸກມື້ທຸກມື້ໄປ. ແຕ່ເວລາທີ່ມັນບິນໄປແລ້ວ ກໍໃຫ້ໂທດໃຫ້ແຕ່ຕົວເອງເນາະ ບໍ່ມີໂທດຈະຂຶ້ນກັບໃຜ ເພາະວ່າການຍອມຮັບຂອງຕົວເອງເນາະ. ແລ້ວໃຫ້ທຸກຢ່າງໃຫ້ຕັດສິນໃຈດ້ວຍຕົວເອງກ່ອນນະ. ແລ້ວຂ້າພະເຈົ້າກໍໝູນໄປໝູນໄປ. ຖ້າເຮົາໝູນແບບຊີ້ໄປ ມັນຈະໄດ້ໄວກວ່າ. ຖ້າເຮົາມີທຶນຫຼາຍນະ ເຮົາໝູນໄດ້ໄວກວ່າເນາະ. ແຕ່ຖ້າເຮົາທຶນໜ້ອຍນີ້ ບໍ່ພໍໝູນ ໝູນກຳໄລກາຍເປັນທຶນຫັ້ນນະ. ເພາະວ່າຕອນນີ້ຂ້າພະເຈົ້າໄດ້ກຳໄລແລ້ວ ແຕ່ເລື່ອງກຳໄລຫັ້ນ ຂ້າພະເຈົ້າບໍ່ໄດ້ຖອນອອກມານະ. ຂ້າພະເຈົ້າຈະເກັບເນາະ ຈະເກັບໝູນຕະຫຼອດນະ ຈົນກວ່າຕອນນີ້ຮອດນີ້ແລ້ວເດ້ ຄືຂ້າພະເຈົ້າໄດ້ອະທິບາຍໄປຫັ້ນເນາະ. ແລ້ວຕອນນີ້ມາເບິ່ງ history ເນາະ history ທີ່ຂ້າພະເຈົ້າໝູນ. ນີ້ຄືຂ້າພະເຈົ້າໝູນແຕ່ລະຄັ້ງ ແລ້ວກໍບາຍແຕ່ລະຄັ້ງເນາະ. ນີ້ ໝູນມື້ນີ້ເນາະ ວັນທີ 12 ນະ ວັນທີ 12 ວັນທີ 11 ມື້ລະສອງຄັ້ງ ສອງຄັ້ງເນາະ ສອງຄັ້ງ ສອງຄັ້ງ. ມື້ໜຶ່ງໄດ້ເກືອບ 4% 4 ໂດລາເນາະ ຕໍ່ມື້ ສຳລັບຂ້າພະເຈົ້າເນາະ. ສະແດງວ່າຕອນນີ້ທຶນທັງໝົດຂອງຂ້າພະເຈົ້າແມ່ນຢູ່ປະມານທີ່ 200 ກວ່າຫຼຽນ ເພາະວ່າມັນຈຶ່ງໄດ້ຢູ່ທີ່ເກືອບ 5 ໂດລາຕໍ່ມື້ແລ້ວ ທຸກມື້ນີ້. ແລ້ວຂ້າພະເຈົ້າໝູນ ນີ້ຄື history ທີ່ຂ້າພະເຈົ້າໝູນເນາະ ໄດ້ມາກໍໝູນຕໍ່ ໄດ້ມາກໍຊື້ power ຕໍ່ ຊື້ຕະຫຼອດ. ແຕ່ອັນນີ້ຄືຄວາມສ່ຽງຂອງຂ້າພະເຈົ້າເດີ ບໍ່ຕ້ອງເອົາຄວາມສ່ຽງຂອງຕົວເອງທີ່ຮັບບໍ່ໄດ້ມາກັອບປີ້ໂຕທີ່ຮັບໄດ້ຂອງຂ້າພະເຈົ້າເນາະ. ມັນຈະ ແນວຄິດຈະແຕກຕ່າງກັນໄປຫັ້ນນະເນາະ. ເຮົາກໍເຮັດພໍທີ່ເຮົາສ່ຽງໄດ້ເທົ່ານັ້ນເນາະ. ແລ້ວຂ້າພະເຈົ້າໝູນຫຼາຍຄັ້ງເລີຍ ທັງຫຼາຍ ໝູນໄດ້ຫຼາຍມາແລ້ວ. ເວັບຕົວນີ້ເປີດໄດ້ເກືອບປີລະ ກໍຍັງຈ່າຍ ເພາະວ່າມັນຈ່າຍໜ້ອຍເດ້ ຈ່າຍໜ້ອຍ ແລ້ວມັນລັກສະນະຄູນເລີຍ. ແຕ່ວ່າຂ້າພະເຈົ້າກໍໝັ້ນໃຈວ່າຕົວນີ້ຈະບໍ່ເປັນການຄູນ ເພາະວ່າມັນມີຮອດ 3% ແລ້ວ ການຄູນແທ້ໆນີ້ ມັນຈະບໍ່ຮອດ 3% ເທື່ອເນາະ. ແຕ່ນີ້ຄືຂ້າພະເຈົ້າອະທິບາຍເລື່ອງຄວາມສ່ຽງໃຫ້ທຸກຄົນເທົ່ານັ້ນເນາະ. ແລ້ວເຮົາໄປເບິ່ງອີກ ຂ້າພະເຈົ້າຈະຖອນເນາະ ຈະຖອນອອກໃຫ້ທຸກຄົນເບິ່ງວ່າເປັນຈັ່ງໃດ. ຖອນປະມານຢູ່ 12 ຊົ່ວໂມງ ຫຼືວ່າ 5 ຊົ່ວໂມງ ຫາ 12 ຊົ່ວໂມງ. ບາງຄັ້ງນີ້ 1 ຊົ່ວໂມງກໍຮອດກະເປົາເຮົາເນາະ ແຕ່ບາງຄັ້ງນີ້ຮອດ 12 ຊົ່ວໂມງ 24 ຊົ່ວໂມງຈຶ່ງມາຮອດ. ມີຄັ້ງໜຶ່ງຂ້າພະເຈົ້າເຄີຍຖອນ ມີຄັ້ງໜຶ່ງ ແຕ່ນານລະ ເກືອບ 2 ມື້ຈຶ່ງມາເຖິງເນາະ. ຂ້າພະເຈົ້າກໍວ່າ ເອີ ບໍ່ຈ່າຍແລ້ວບໍ ແຕ່ມັນກໍຈ່າຍຢູ່ຄືເກົ່າຫັ້ນແຫຼະ. ແຕ່ບາງຄັ້ງບາງຄາວເທົ່ານັ້ນເນາະ ໂຕທີ່ນານທີ່ສຸດ. ແລ້ວໄປເບິ່ງການຖອນຂອງຂ້າພະເຈົ້າເນາະ ການຖອນນັ້ນຂັ້ນຕ່ຳຢູ່ທີ່ 1000 ຂ້າພະເຈົ້າຈະຖອນເປັນດອກຄອຍເນາະ ຂັ້ນຕ່ຳຢູ່ທີ່ 1000 ມິນີເນາະ ມິນີ 1000 ດອກຄອຍ ແລ້ວຂ້າພະເຈົ້າຈະເອົາເປັນ 1181 ເນາະ ເອົາເທົ່ານີ້ ແລ້ວໄປເອົາກະເປົາກ່ອນ ນີ້ເວັບແລກປ່ຽນເນາະ ໄປເອົາກະເປົາເວັບແລກປ່ຽນໂຕນີ້ມາໃສ່ ແລ້ວເວັບໂຕນີ້ ເວັບແລກປ່ຽນໂຕນີ້ມັນຄ່າທຳນຽມຕ່ຳຫຼາຍ ສູນເລີຍ ເວລາທີ່ເຮົາຖອນອອກ ສູນເລີຍກໍມີ ແລ້ວກໍມີບິດຄອຍ ມັນກໍຕ່ຳຫຼາຍເນາະ ຄືວ່າສອງ ແລະເອົາກັອບປີ້ເພສແບບນີ້ເນາະ ເຮົາໄປກວດຄືນເບິ່ງວ່າມັນຖືກຕ້ອງຫຼືບໍ່ ດອກຄອຍ ສຸດທ້າຍ ໂອເຄ ໄດ້ລະ ແລ້ວຕອນນີ້ເຮົາມາຖອນ ຄລິກໄປທີ່ນີ້ ງ່າຍໆເນາະ ເຮົາພຽງແຕ່ ປັບ ນີ້ ໄດ້ລະ ແລ້ວ ໂອເຄ ນີ້ ຫາຍແລ້ວ. ຕອນນີ້ເຮົາໄປເບິ່ງຮິສຕໍຣີເນາະ ທີ່ຂ້າພະເຈົ້າເຄີຍຖອນມາ. ຮິສຕໍຣີ ຖອນ ນີ້ ຖອນມາແລ້ວ ຖອນ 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 ເວດຕິງເນາະ ຕອນນີ້ ເວດຕິງ ມື້ນີ້ແຫຼະ ທີ 12 ວັນທີ 5 ກໍຖອນຄັ້ງໜຶ່ງ ວັນທີ 28 ກໍຖອນ ວັນທີ 2 ກໍຖອນ ວັນທີ 7 ກໍຖອນ ເອົາຈັ່ງຊີ້ແຫຼະ ມັນກໍໝົດເທົ່ານີ້ເນາະ. ຄວາມສ່ຽງຂອງແຕ່ລະຄົນ ໃຜສ່ຽງໄດ້ກໍສ່ຽງ ສ່ຽງບໍ່ໄດ້ກໍບໍ່ເປັນຫຍັງເນາະ. ເລື່ອງຄວາມສ່ຽງນີ້ທຸກຢ່າງມັນເປັນເງິນເປັນຄຳທີ່ເຮົາຫາໄດ້ມາ ເຮົາຕ້ອງເຮັດແນວໃດວ່າ ຄວາມສ່ຽງຂອງເຮົາມັນພໍສ່ຳໃດ ກໍໄປໄດ້ສ່ຳນັ້ນ. ເຮົາສ່ຽງບໍ່ໄດ້ກໍມີແຕ່ເກັບເອົາຂອງຟຣີໄວ້ກ່ອນກໍໄດ້ເນາະ. ສະໄໝນີ້ມັນເປັນສະໄໝທີ່ມັນກ້າວໜ້າແລ້ວ ເຮົາຕ້ອງກ້າວສູ່ໂລກອີກ ເພາະທຸກຢ່າງນີ້ ອີກບໍ່ໄດ້ຫຼາຍປີຕໍ່ໜ້າ ເຂົາຊິເອົາລະບົບໂຣບອດມາແທນເຮົາອີກ ເຮົາບໍ່ມີອັນງານເຮັດອີກເນາະ ເພາະວ່າເຂົາເຮັດໂຣບອດມາເຮັດວຽກແທນຄົນເດ້ ແລ້ວຄົນກໍວ່າງງານເປັນແຖວ ເພາະວ່າຄວາມກ້າວໜ້າມັນເກີດຂຶ້ນຕາມທີ່ພະເຈົ້າເຢຊູເຂົາໄດ້ເວົ້າໄວ້ແລ້ວຫັ້ນນະ ຢູ່ໃນອັນປຶ້ມຕຳລາຂອງພະເຈົ້າເຢຊູເນາະ. ເລື່ອງນີ້ກໍບໍ່ກ່ຽວກັບພະເຈົ້າເຢຊູແລ້ວ ທີ່ຂ້າພະເຈົ້າມາເວົ້າກໍຂໍໂທດນຳເນາະ. ຂໍໃຫ້ທຸກຄົນໂຊກດີເນາະ.